ມື້ນີ້ຊິພາໄປເບິ່ງນ້ຳ ນ້ຳຂຶ້ນແຮງວ່າຊັ້ນເນາະ. ພຸ້ນພີ່ນ້ອງເອີຍ ຖືວ່າຂຶ້ນມາຖ້ວມສວນກ້ວຍແລ້ວລະ. ມື້ກ່ອນຍັງບໍ່ຮອດເນາະ ມື້ນີ້ຂຶ້ນມາຮອດສວນກ້ວຍແລ້ວພີ່ນ້ອງ. ປາໂທ້ ເຫັນບໍ່ພີ່ນ້ອງ ເຫັນບໍ່? ໂອ້ ຂຶ້ນມາຫຼາຍແລ້ວ ມັນຂຶ້ນມາຖ້ວມຮອດສວນກ້ວຍ ສະແດງວ່ານ້ຳມັນຍັງຂຶ້ນເລື້ອຍຢູ່ເດ້ນີ້ ເພາະວ່າສັງເກດເບິ່ງ ບໍ່ມີການນ້ຳ ມີແຕ່ນ້ຳໄຫຼເຂົ້າ ມັນຍັງຂຶ້ນເລື້ອຍຢູ່ເນາະ. ໜ້າຈະມີປາເນາະ. ດຽວເຮົາຊິເອົາມອງມາໃສ່ເບິ່ງ ເຮົາຊິເອົາມອງມາໃສ່ເບິ່ງ ຖືກບໍ່ເນາະ. ຖ້ວມສວນກ້ວຍແລ້ວພີ່ນ້ອງ. ອັນນັ້ນຄືນ້ຳເຊກອງ ແມ່ນ້ຳເຊກອງ ທີ່ວ່າມັນໄຫຼລົງມາຕັ້ງແຕ່ທາງພາກເໜືອ. ແນມເຫັນບໍ່ພີ່ນ້ອງ ແນມເຫັນບໍ່? ອັນນັ້ນນະຄືແມ່ນ້ຳ ແຕ່ວ່າມື້ນີ້ມັນຖ້ວມທະລັກຂຶ້ນມາຮອດສວນກ້ວຍແລ້ວ. ໂອ້ ເປັນຕາຢ້ານເນາະ. ກະຕູບນ້ອຍຢູ່ຫັ້ນກະຖ້ວມລະ. ຖ້ວມແຮງ ຂຶ້ນມາຫຼາຍເຕີບ. ມັນຕ້ອງມີປາເນາະ ເອົາມອງມາໃສ່ນີ້ ຖືບໍ່ຈັກ. ໂອ້ ເປັນຕາຢ້ານ ເປັນຕາຢ້ານ ໄຫຼແຮງອີ່ຫຼີ. ເອົາສູມໃຫ້ເບິ່ງເນາະ ອັນນ້ຳທີ່ມັນໄຫຼ. ໂອ້ ໄຫຼແຮງແທ້ໆ. ເບິ່ງນຳກັນພີ່ນ້ອງ ມັນໄຫຼແຮງສ່ຳໃດ. ນ້ຳນີ້ຍັງຂຶ້ນເລື້ອຍເນາະ ມັນຍັງຂຶ້ນເລື້ອຍຢູ່. ອັນນີ້ກໍເປັນໝາກລະ ຊິບໍ່ຕາຍບໍ່ນີ້ເນາະ ເປັນໝາກລະ. ສວນກ້ວຍເປັນໝາກແລ້ວ. ມັນຝົນເຊົາແລ້ວ ຝົນເຊົາຕົກແລ້ວ ແຕ່ວ່າປ່ອຍເຂື່ອນ ເພິ່ນປ່ອຍເຂື່ອນເນາະ ນ້ຳມັນໄດ້ຂຶ້ນ. ຊິຖ້ວມຄຸມມະມ່ວງແລ້ວ. ສວນໝາກມ່ວງ ສວນບັກໝີ່ ນີ້ກຳລັງເປັນໝາກ. ອຸ້ຍ ຕື່ນຕົວນີ້ ຂີ້ກະດຽນໃຫຍ່ ຕົກໃຈເບິດ ຄິດວ່າງູ. ເຮັດນ້ຳໄຫຼເນາະ. ໂອ້ໂຫ ໄຫຼແຮງ ເປັນຕາຢ້ານແທ້ວະ. ໂອ້ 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 ມົດ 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 ນ້ຳຖ້ວມມັນຂຶ້ນມາເທິງ ມົດຫຼາຍຂະໜາດ. ມື້ນີ້ຝົນບໍ່ຕົກເນາະ ມີແດດ ແຕ່ວ່ານ້ຳກໍຂຶ້ນ. ເອົາ ເບິ່ງກັນສ່ຳນີ້ເນາະ ບັດໜ້າເຮົາຊິມາເບິ່ງອີກບັດນີ້ເທື່ອໜຶ່ງ ຊິຫາເອົາໝໍ້ມາກາງແຖວນີ້ເນາະ ຈັ່ງຕິດຕາມນຳກັນ. ເອົາ ກະຂໍຈົບຄລິບໄວ້ສ່ຳນີ້ເນາະ ຂໍຂອບໃຈທີ່ຕິດຕາມຮັບຊົມ ສະບາຍດີ.